ເຊີຍປານໃດ ຖ້າຄົນລາວເຮົາຕື່ນ ຖ້າຄົນລາວເຮົາເຂົ້າໃຈ in service ເບິດທຸກຄົນທຳໜ້າທີ່ໃຫ້ດີທີ່ສຸດ ດັ່ງລຸງສຸນທະລາທຳນີ້. ລຸງສຸນທະລາຢ່າງໜ້ອຍກໍເປີດຫູເປີດຕາຄົນຫຼາຍແສນຄົນ ໃຫ້ໄດ້ຟັງ ໃຫ້ໄດ້ຍິນ ໃຫ້ໄດ້ເຂົ້າໃຈ. ຖ້າທຸກຄົນເຮັດໜ້າທີ່ສ່ຳລຸງສຸນທະລານີ້ ທຸກມື້ທຸກວັນ ເອົາສະຕິປັນຍາມາເວົ້າຄວາມຈິງ ຕາຍໄປກໍບໍ່ໄດ້ເສຍດາຍ ເຖົ້າແກ່ໄປກໍບໍ່ໄດ້ເສຍດາຍ ເກີດມາບໍ່ຜິດຊາດ ເກີດມາບໍ່ເສຍຊາດ ທຳໜ້າທີ່ຕາມຄວາມຮູ້ຄວາມສາມາດທີ່ໄດ້ສຶກສາ ແລະ ຄົ້ນຄວ້າມາ. ນີ້ ຂ້າພະເຈົ້າພູມໃຈເຕັມທີ່ ເຕັມທີ່ແລ້ວ ໄດ້ເຮັດຕາມຮອຍບັນພະບຸລຸດ ໄດ້ເຮັດຕາມຄວາມຈິງ. ທຸງຊາດຂອງໂຕເອງ ຈະບໍ່ຍອມໃຫ້ບັກໃດມາຢຽບລົງ. ໃນຕອນນີ້ ພວກມັນຫຼົງທາງ ມັນອາດຈະຫຼົງທາງຕໍ່ໄປ ແຕ່ຂ້າພະເຈົ້າບໍ່ມີວັນທີ່ຈະຍອມຮັບທຸງຂອງຜະເດັດການ ທຸງເປື້ອນເລືອດ ທຸງທີ່ພວກມັນເຮັດຂຶ້ນມາ ອຸປະໂລກຂຶ້ນມານັ້ນ ຂ້າພະເຈົ້າຈະບໍ່ຍອມຮັບ. ມັນຊິເຮັດແນວໃດກໍຕາມ ມັນຢາກໄດ້ພັກເປັນທຸງພັກມັນເອົາໄປ ແຕ່ເປັນທຸງຊາດຂ້າພະເຈົ້າບໍ່ຮັບ. ດັ່ງນັ້ນ ຄົນລາວເບິດທຸກຄົນ ໄປຢູ່ໃສກໍຕາມ ເໝືອນດັ່ງຊາວຂະເໝນ ເຂົາບໍ່ຍອມປ່ຽນທຸງ ເຂົາໃຊ້ທຸງນັ້ນ. ໃນທີ່ສຸດ ຄວາມຈິງກໍຊະນະ. ຄວາມຈິງຊະນະຢູ່ບ່ອນໃດ? ເວລາປະເທດຂະເໝນກັບເຂົ້າຄືນສູ່ຫາກັນ ທຸງຂະເໝນເດີມ ຕັ້ງແຕ່ດັ້ງແຕ່ເດີມ ກັບຄືນປິວສະບັດ ຢູ່ໃນພະລາຊະວັງ ຢູ່ໃນລັດຖະບານ ຢູ່ໃນກະຊວງທະບວງກົມ ຢູ່ໃນສະຖານທູດຕ່າງປະເທດ ທຸກແຫ່ງທຸກຫົນ. ຄວາມຈິງຄືຄວາມຈິງ. ສະບາຍດີຊັ້ນນີ້. ດັ່ງນັ້ນ ຖ້າວ່າຄົນລາວຄິດຄືເຂົາ ແມ່ນແລ້ວມາຂໍທານ ບັກສອນໄຊກໍມາອ້າປາກຂໍທານຢູ່ໃນສະຫະປະຊາຊາດຫັ້ນໂລດນະ. ນັ້ນແຫຼະ TYJ ຄັນເຂົາຫຼອກ ຮູ້ວ່າເຂົາມາຫຼອກ ສະບາຍດີປະຢູນ. ຄົນລາວເຮົາກໍຮູ້ຈັກຕົວ ຄັນເຂົາຫຼອກ. ຄັນຮູ້ວ່າເຂົາຫຼອກ ເຮົາກໍຮ່ວມມືກັນ. ທຸງຂະເໝນແມ່ນເກົ່າແບບໃດລຸງ? ອ້າວ ສະໄໝທຸງຂະເໝນແດງ ເຂົາກໍເອົາຖິ້ມເລີຍ ແລ້ວເຂົາກໍເອົາທຸງລາຊະອານາຈັກຂະເໝນກັບຄືນມາ. ອັນນັ້ນແຫຼະ ທຸງບັນພະບຸລຸດແຫຼະນັ້ນ ຮູ້ຈັກແລ້ວບໍ່? ທຸງບັນພະບຸລຸດເຂົາ ເຂົາຄືນມາ. ເຮົາເປັນສີນັ້ນ ຂ້າພະເຈົ້າເກີດມາ ພໍ່ຕູ້ແມ່ຕູ້ ບັນພະບຸລຸດຂ້າພະເຈົ້າເກີດມາ ຈະເປັນທຸງຊ້າງສາມຫົວ ປິວສະບັດ ຮ້ອງເພງຊາດລາວຕັ້ງແຕ່ເດີມມາ ຕັ້ງແຕ່ເກີດມາ. ແລ້ວມັນຈະເອົາປ່ຽນ ເອົາທຸງຜະເດັດການ ເອົາທຸງຄອມມິວນິດ ເອົາທຸງມືເປື້ອນເລືອດນີ້ນະ ມາໃຫ້ຂ້າພະເຈົ້າບູຊານີ້ ບໍ່ມີທາງ. ຕາຍຂ້າພະເຈົ້າກໍຈະເອົາທຸງຊ້າງສາມຫົວນີ້ປົກໂລງ ພີ່ນ້ອງ. ນີ້ແຫຼະ ຕາຍກໍຊິເອົາປົກໂລງ ເພາະວ່າບັນພະບຸລຸດຂອງຂ້າພະເຈົ້າ ປູ່ປະຕູ້ແມ່ຕູ້ ປູ່ຕາຍາຍາຍທີ່ຕໍ່ສູ້ເອົາແຜ່ນດິນລາວມານີ້ ແມ່ນທຸງຊ້າງສາມຫົວນີ້ ແມ່ນເພິ່ນອາດົບເຕະກັນເບິດປະເທດ. ແມ້ແຕ່ສຸພັນນະວົງ ກໍຕິດໝວກກາດກາຊ້າງສາມຫົວຄືຂ້າພະເຈົ້ານີ້ ໄປເບິ່ງໂລດ ໄປເບິ່ງໂລດໃນປະຫວັດສາດຫັ້ນນະ ສຸພັນນະວົງກໍຕິດທຸງຊ້າງສາມຫົວນີ້ໃນຫົວນັ້ນ. ເວລາສຸພັນນະວົງເຂົ້າມາ ກະທຸງຊ້າງສາມຫົວປິວສະບັດ ເດັກນ້ອຍນັກຮຽນລຸ້ນຂ້າພະເຈົ້ານີ້ໄປຮັບຕ້ອນຢູ່ສະໜາມບິນ. ມີວິດີໂອຕົວໜຶ່ງແຫ່ໄປ ເດັກນ້ອຍຖືທຸງຊ້າງສາມຫົວແຫ່ໄປຮັບຕ້ອນຢູ່ສະໜາມບິນວັດໄຕ. ນີ້ແຫຼະ ຄວາມພູມໃຈຂອງນັກສຶກສາປັນຍາຊົນລຸ້ນຂ້າພະເຈົ້ານີ້ ແມ່ນທຸງຊ້າງສາມຫົວ. ແຕ່ທຸງກາເດືອນນີ້ ແມ່ນທຸງມືເປື້ອນເລືອດ, ທຸງສົງຄາມ, ທຸງພວກຄອມມິວນິດເຮັດຂຶ້ນມາ, ທຸງໂຮຈິມິນພາກັນເຮັດຂຶ້ນມາ. ຂ້າພະເຈົ້າຈະບໍ່ວັນຮັບໄດ້, ບໍ່ມີວັນຈະຮັບມັນໄດ້. ດັ່ງນັ້ນຈຶ່ງມາບອກໃຫ້ລູກໃຫ້ຫຼານຮູ້ຈັກຄວາມຈິງ. ຂະເໝນເຂົາກໍປ່ຽນໄປແລ້ວ. ຂ້າພະເຈົ້າຍັງພູມໃຈນຳເຂົາໄດ໋. ຮຸນເຊັນນີ້ກໍໃຊ້ທຸງອັນເກົ່າ, ທຸງລາຊະອານາຈັກກຳປູເຈຍເກົ່າ, ປ່ຽນມາເປັນ ພວກນີ້ແມ່ນລັດທິຂໍທານແມ່ນບໍ່ ທ່ານປະດິດ? ດັ່ງນັ້ນເບິດທຸກຄົນໃຫ້ທຳໜ້າທີ່ ກະຈາຍສຽງອອກໄປ, ສື່ສານອອກໄປ, ກ້າເວົ້າ, ກ້າວ່າ, ກ້າເຮັດ, ກ້າຢືນໂຕ. ເຮັດຄືຂ້າພະເຈົ້ານີ້ ບໍ່ກົ້ມຫົວໃຫ້ພວກມັນ. ຢູ່ໃນນະຄອນມົງເນຍນີ້ ຂ້າພະເຈົ້າກໍສູ້ຈົນແຜ່ນດິນຫງາຍກຸບໆພຸ້ນແຫຼະ. ຈະບໍ່ຍອມພວກມັນ. ມັນບໍ່ມີທາງຈະເອົາລັດທິອັນນີ້ມາເຜີຍແຜ່ຂະຫຍາຍໃນລັດຖະບານການາດາໄດ້ ເພາະວ່າຂ້າພະເຈົ້າຢືນຢູ່ຈຸດຖືກ. ແມ່ນບໍ່ ນ້ອງລັດດາວອນ? ເຂົາບໍ່ຖືກຕ້ອງຕາມກົດໝາຍ ເຂົາມາເຮັດຢູ່ນີ້. ເຮົານີ້ຢືນຢູ່ຖືກຕ້ອງຕາມກົດໝາຍ. ເຮົາໜີມາດ້ວຍທຸງອັນນີ້. ເຮົາໜີມາດ້ວຍທຸງບັນພະບຸລຸດເຮົາ. ເຮົາມີເຫດຜົນຂອງເຮົາ. ເກີດບໍ່ທັນກໍບໍ່ເປັນຫຍັງ. ພໍ່ເຮົານີ້ ພໍ່ຕູ້ເຮົານີ້ ຕ້ອງຢູ່ພາຍໃຕ້ທຸງອັນນີ້. ອັນທຸງທີ່ມັນເອົາມາໃໝ່ນີ້ແມ່ນຂອງແກວ. ບັກໂຮຈິມິນສອນໃຫ້ມັນເຮັດ, ເອົາມາຫຼອກຕາພວກເຮົາ. ຫຼືວ່າເຮົາຍັງຈະບູຊາໂຮຈິມິນຢູ່ບໍ່? ຮ້ອງເພງແກວຢູ່ບໍ່? ເຫັນບໍ່? ຢູ່ໃນໂຮງຮຽນ ຊິໃຫ້ເປັນຫວຽດນາມໄປເບິດແລ້ວ ໃນລາວຫັ້ນນະ. ເຂົາພະຍາຍາມລະເມີດ, ເຂົາພະຍາຍາມແຊກແຊງ, ເຂົາພະຍາຍາມເປົ່າຫູ, ເຂົາພະຍາຍາມປິດຫູບັງຕາ ໃຫ້ເດັກເກີດມາໃໝ່ນີ້ຫຼົງທິດຫຼົງທາງ. ນັ້ນແຫຼະ ທຸງກາໝາກບານນັ້ນແຫຼະ ມັນຕັ້ງຂຶ້ນມາທຸງພັກ. ມັນເອົາໄປເປື້ອນເລືອດແລ້ວ. ເຖິງທຸງພັກກໍຕາມ, ບໍ່ແມ່ນຊາດລາວໄດ້ຮັບຮູ້. ເປັນທຸງກະບົດທີ່ມັນເຮັດຂຶ້ນໃນປະເທດໄທ, ເປັນທຸງກະບົດ. ພວກນີ້ແມ່ນກະບົດຊາດ, ກະບົດຊາດຕັ້ງກັນຂຶ້ນຢູ່ໃນຫົວລຳໂພງນັ້ນແຫຼະ, ສະຖານີຫົວລຳໂພງນັ້ນແຫຼະ, ບາງກອກ ຄືລຸງໂພວ່ານັ້ນແຫຼະ. ໄດ້ວ່າບໍ່ຄິດເດີ, ຄົນບໍ່ສັງເກດນີ້ແຫຼະ ມັນແມ່ນເກົ່າຜູ້ໃຫຍ່ ຈຶ່ງເສຍເອກະລາດໃນປີ 1975. 1975 ນັ້ນ ເຫດຜົນທີ່ມັນເປັນຫັ້ນນະ, ຄົນລາວເຮົາເວົ້າກັນ ຕົກລົງກັນ ກິນນ້ຳສາບານຢູ່ວັດອົງຕື້ ຖືວ່າເຂົ້າມາພໍ້ກັນແລ້ວ, ຍຸຕິສົງຄາມກັນແລ້ວ, ຊິແລ້ວໄປ, ເຊັນກັນແລ້ວ, ປະກາດກັນແລ້ວ, ກິນນ້ຳສາບານກັນແລ້ວ. ເພິ່ນກໍບໍ່ໄດ້ໃສ່ໃຈ, ເພິ່ນບໍ່ຢາກຂ້າບໍ່ຢາກແກງ ເພາະເພິ່ນບໍ່ໄດ້ປະກາດສົງຄາມ. ປະເທດລາວບໍ່ໄດ້ມີປະກາດສົງຄາມກັນເດີ. ແມ່ນຫວຽດນາມເດີ ເອົາເສິກເຂົ້າມາເມືອງລາວນັ້ນເດີ. ເສິກມາເສິກຫວຽດນາມພຸ້ນເດີ. ລູກລາວຫຼານລາວໃຫ້ຄິດເດີ, ໃຫ້ໄປຄົ້ນຄວ້າເດີ. ລັດຖະບານລາວບໍ່ໄດ້ປະກາດສົງຄາມຈັກເທື່ອ. ຫວຽດນາມແຊກແຊງເຂົ້າມາບ່ອນໃດ, ເພິ່ນກໍໄປຟ້ອງສະຫະປະຊາຊາດ, ເພິ່ນກໍໄປປະກາດຢູ່ສະຫະປະຊາຊາດພຸ້ນ. ເພາະວ່າສະຫະປະຊາຊາດ 14 ປະເທດຄ້ຳປະກັນປະເທດລາວໃຫ້ເປັນເອກະລາດ, ບໍ່ໃຫ້ຊາດໃດມາແຊກແຊງ, ປະກາດເປັນກາງ, ຄວາມເປັນກາງຂອງລາວ. ນີ້ໄດ໋ເນາະ, ລູກຫຼານຄົ້ນຄວ້າໃຫ້ມັນດີ, ສຶກສາໃຫ້ມັນດີ. ອັນຄູ່ມື້ນີ້ ຄັນຢາກເປັນຫົວເມືອງຂຶ້ນເຂົາ, ຢາກເປັນທາດເຂົາ, ຢາກທຸກຢາກຍາກ, ຢາກຂາຍຊາດຈົນເບິດ, ຢາກໃຫ້ເຂົາບຸກລຸກປະເທດໄປຈົນເບິດ ກະຢູ່ຕໍ່ໄປ. ລຸງສຸນທະລາບໍ່ໄດ້ວ່າຫຍັງເດີ, ລູກຫຼານຢາກກະເຮັດເອົາຕໍ່ໄປ ຄັນຢາກຢູ່ແບບນັ້ນນະ. ແຕ່ລຸງສຸນທະລາມາເຕືອນມາບອກ, ດີກວ່າຊິຕາຍໄປຊື່ໆ. ຂ້າພະເຈົ້ານີ້ບໍ່ຍອມປິດປາກ, ບໍ່ຍອມປິດຫູ, ບໍ່ຍອມປິດຕາ. ຄົ້ນຄວ້າຫາຄວາມຈິງມາໃຫ້ລູກໃຫ້ຫຼານນະ, ມາບອກພັກບອກພວກ ບອກເພື່ອນບອກຝູງ ໃຫ້ມີຈຸດຢືນ. ນັ້ນແຫຼະ ເລື່ອງຂອງມັນກໍເປັນແບບນັ້ນ ຕາມຍາລຸງໂພຂຽນນັ້ນແຫຼະ. ແກວເຂົ້າມາຢູ່ໃນລາວບໍ່ພໍເທົ່າໃດຄົນ ແກວໄກສອນ ແກວໜູຮັກ ແກວຄຳໄຕ ບໍ່ພໍເທົ່າໃດຄົນ ແກວສະໝານ ວິຍະເກດ ມີແຕ່ແກວເບິດ. ເຂົາມາເຄື່ອນໄຫວ ແຕ່ຄົນລາວແລ່ນຕາມກົ້ນເຂົາ. ຍ້ອນຫຍັງ? ເພິ່ນເວົ້າວ່ານົກຮ້ອງວ່າດີ ທະນີຮ້ອງວ່າມ່ວນ. ລອຍໄປຕາມເຂົາ ແນວບໍ່ດີລອຍດີແທ້ໆ ຄົນລາວນີ້ນະ. ແນວມັນຖືກ ເວົ້າຈົນວ່າຫູໜວກ ເວົ້າຈົນວ່າອື້ຫູ ກໍຍັງບໍ່ເຂົ້າໃຈ. ຄັນຊິເວົ້າວ່າຮຶກ ຄັນຊິເວົ້າວ່າປຶກ ຂ້າພັດຄຽດ. ທີ່ວ່າເຈ້ວ່າເຂົາຄືເຂົ້າມາໄດ້ຊະ ເອົາ ກໍເຊີນເຂົ້າມາ. ເຈົ້າກໍໄປເບິ່ງຕິ ວິດີໂອກໍມີຢູ່ ອັນທີ່ວ່າເຈ້ ເຊີນເຂົ້າມາ ເຊີນລາວໂຮມລາວ ທີ່ວ່າເຈ້. ຊິບໍ່ເຂົ້າມາ ບໍ່ແມ່ນວ່າຕີເສິກເຂົ້າມາໃດ໋ ບໍ່ໄດ້ແມ່ນໃດ໋. ສະບາຍດີສົມລິດ. ແຕ່ພວກເຈົ້າບໍ່ໄດ້ເຮັດວຽກ ພວກເຈົ້າບໍ່ໄດ້ຄົ້ນຄວ້າ ພວກເຈົ້າກໍບໍ່ຈັກແລ້ວ. ກໍເປັນຕິ ເບິ່ງຄືບັກເປີ້ນນັ້ນແຫຼະ. ມີຫຍັງ? ຄົນໂລເລ ຄົນຕົກຂີ້ໝູໄຫຼ ຄົນຈັ່ງໄຫ້ແລ່ນໄປຫາກັນ ມັນກໍແລ່ນໄປຫາບັກກັນເສືອ ໄປຍົກຍໍປໍປັ້ນບັກເສືອ ບັກເປີ້ນກໍໄດ້ ບັກບໍ່ມີຫົວຕີນປາຍນອນອັນນັ້ນ. ມີຫຍັງ? ກໍຄົນປະເພດນັ້ນແຫຼະ ເຮັດໃຫ້ຊາດບ້ານເມືອງເສຍນັ້ນ. ມັນເປັນແບບນັ້ນແຫຼະ. ກໍຄືລູກຫຼານຖາມແຫຼະ ເຂົາຄືເຂົ້າມາໄດ້ຊະ? ຖາມແບບອັນບໍ່ໃຊ້ຄວາມຄິດ ໃຊ້ແບບອັນບໍ່ໄດ້ຄິດຫຍັງເບິດນະ ຄັນຊິວ່າແຫຼະ ລູກຫຼານນະ. ເຂົ້າມາໄດ້ກໍຍ້ອນວ່າເຊີນເຂົ້າມາ ຍັງວ່າສ້າງສັນຕິພາບກັນ ມາຮ່ວມມືກັນສ້າງຊາດ. ທາງນີ້ເຊີນເຂົ້າມາ ເຊີນເຂົ້າມາແລ້ວຫັກຫຼັງ ເອົາແກວເຂົ້າມາ. ລຸງສຸນທະລານີ້ບໍ່ໜີ ຢາກເບິ່ງ ຢາກເຫັນ. ຂ້າພະເຈົ້ານີ້ເປັນທະຫານຢູ່ດ້ານລົບເລກ 9 ມັນເຂົ້າມາແລ້ວມັນບັງຄັບໃຫ້ເປັນທະຫານ. ຊິໄປຫຼືຊິຢູ່? ຄັນໄປຖືກຈັບ, ຄັນຢູ່ຟັງຄວາມເຂົາ ເຂົາກໍໃຫ້ຢູ່. ຂ້າພະເຈົ້າກໍຢູ່ ເພາະລູກກໍນ້ອຍໆເດ້, ເມຍກໍຍັງໜຸ່ມໆເດ້, ຜົວເມຍເອົາກັນໜຸ່ມໆນະ. ດັ່ງນັ້ນແຫຼະ ໃຫ້ລູກຫຼານສຶກສາເບິ່ງ. ເຂົາເຂົ້າມາເບື້ອງຕົ້ນຫັ້ນນະ ເຂົາກໍວ່າເຂົາປົດອາວຸດແລ້ວ, ແຕ່ບັດໃນສຸດທ້າຍແລ້ວເຂົາເຮັດຈັ່ງໃດ? ເຂົາກໍເອົາທະຫານແກວເຂົ້າມາຫຼວງພະບາງ 20,000 ຄົນ, ເຂົາເອົາທະຫານແກວເຂົ້າມາວຽງຈັນຢູ່ພູເຂົາຄວາຍ 30,000 ຄົນ, ເຂົາເຂົ້າພາກໃຕ້ 10,000 ກວ່າຄົນ ຫຍັບເຂົ້າມາ. ແມ່ນແກວພຸ້ນໃດເຮັດນະ, ແມ່ນສຸພັນນະວົງນຳເຂົາເຂົ້າມາ. ເຫັນບໍ່ລະ? ສຸດທ້າຍສຸພັນນະວົງກໍເສຍໃຈຕອນນີ້ນະ. ລູກຊາຍກົກກໍໜີໄປຢູ່ ຜູ້ໜຶ່ງຫັ້ນມັນຖືກເຂົາຂ້າ ຖືກແກວຂ້າ ໜີໄປຢູ່ນິວຊີແລນ. ທ້າວເພົ້າ ບຸນນະຜົນ ຂ້າພະເຈົ້າໄດ້ຍິນຄວາມວົງໃນເດີນີ້ເດີ. ທ້າວເພົ້າ ບຸນນະຜົນ ຄິດຮອດລູກສຸພັນນະວົງ ເຄີຍຢູ່ເຄີຍກິນນຳກັນ ຢາກໄປຢາມ ເຫັນວ່າບ້ານເມືອງນີ້ມັນດີແລ້ວ ດຽວນີ້ມັນໄຄແດ່ແລ້ວ ມັນບໍ່ມີການຮຸນແຮງປານໃດແລ້ວ ຢາກໄປຢາມ ຢາກອອກໄປຢາມລູກຊາຍສຸພັນນະວົງຢູ່ນິວຊີແລນ. ເຊັນຂໍໜັງສືຂໍອະນຸຍາດໄປ ບໍ່ໄດ້ພໍເທົ່າໃດມື້ ເພົ້າ ບຸນນະຜົນກໍມີອັນເປັນໄປ ຖືກຢາເບື່ອຕາຍ. ເດືອນ ສຸນນະລາດ ທີ່ເຂົ້າໄປຢູ່ນຳເຂົານັ້ນ ເຮັດວຽກເອົາເປັນເອົາຕາຍນຳເຂົາ ຖ້າແຈ້ງກໍຖືກເຂົາຂ້າ ແຈ້ງ ໄຊຍະວົງ ຖືກເຂົາໃສ່ຢາເບື່ອກອກເຂົ້າປາກຕາຍ ແກວຂ້າ. ທ້າວແຈ້ງ ໄຊຍະວົງ ຂຶ້ນຍົນໄປປະເທດຮົງກາຣີ ກັບມາຈາກຮົງກາຣີ ເຂົາກໍສີດຢາຕາຍໃຫ້ຢູ່ໃນຍົນ.